ກະມີຊູ້ມີແຟນຢູ່ໄທຫັ້ນແຫຼະ. ອໍ ເພາະວ່ານ້ອງຖືພາຜູ້ນີ້ກະນ້ອງພັດໄປໆມາໆຫັ້ນນະ ມາພີ້ແດ່ ແລ້ວກະລົງໄປເຮັດວຽກແດ່. ແບບມີທ້ອງກັບຜູ້ໄທບໍ່? ໂດຍ ໂດຍ. ອໍ ມີລູກນຳເພິ່ນ ຜູ້ຜົວຢູ່ໄທຜູ້ໜຶ່ງ. ໂດຍ. ອໍ ກະໄດ້ກັບຜູ້ນີ້ຜູ້ໜຶ່ງ. ອໍ ໂດຍ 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 ພີ່ນ້ອງເອີຍ. ມາແຫຼະ ນ້ອງກໍມາແຕ່ໄທ ກໍມາໄດ້ຜູ້ນີ້ ແລ້ວກໍບໍ່ໄດ້ລົງໄປເລີຍ. ຜູ້ນັ້ນກໍເພິ່ນກໍບໍ່ໝັ້ນມົກໝັ້ນໃຈແດ່ຫັ້ນແຫຼະ ເພິ່ນກໍວ່າໃຫ້ເຮົາຫັ້ນແຫຼະ. ນ້ອງກໍຕັດສິນໃຈລ້ຽງຜູ້ດຽວຊະ. ເປັນຈັ່ງໃດກໍເລື່ອງລາວຄືໄດ້ເລີກໄດ້ລາກັນ? ອັນ ຄັນຊິວ່າແລ້ວກໍນ້ອງກໍບໍ່ຮູ້ແດ່ ເປັນນ້ອຍເພິ່ນນີ້ແຫຼະອ້າຍເອີຍ ອາໄສວ່າຫາເງິນຫາຄຳ ສົ່ງມາພີ້. ເປັນເມຍນ້ອຍບໍ່? ໂດຍ ເປັນນ້ອຍເພິ່ນນີ້ແຫຼະ. ອໍ ຫົວແສນ ພີ່ນ້ອງເນາະ ໂດຍ ຄືວ່າຊິໄດ້ມີເຮືອນງາມໆຢູ່ແລ້ວວ່າຊັ້ນ. ໂອ້ຍ ດີໃຈອ້າຍເອີຍ. ເປັນທີ່ໄດ້ ອັນຄືເຫັນໃນຄລິບໄປເບິ່ງວ່າເຮືອນ ຕື່ນເຕັ້ນ ດີໃຈ ພໍມື້ນີ້ເພິ່ນເຂົ້າມາຖາມວ່າເປັນຈັ່ງໃດ ເພິ່ນວ່າພ້ອມຊິໄປຢູ່ແລ້ວບໍ່? ປ້າ ວ່າຕຽມຢູ່ເດ້ອ້າຍເອີຍ ວ່າຕຽມຖ້າຢູ່ໄດ໋ ວ່າຄອງທາງເຈົ້າຢູ່ ວ່າ ໂດຍ ລູກກະມື້ໃດລາວຊິມາ ວ່າລູກ ເພິ່ນກໍມັກເຈົ້ເນາະ. ມັກຫັ້ນແຫຼະ. ຄືວ່າແຫຼະ ບໍ່ເຄີຍມີອ້າຍເອີຍ ຢູ່ໃນກະຕູບກະທ່ອມ ໄປເຫັນມັນນະພັດມັກ ເດັກນ້ອຍກໍໄດ້. ໂດຍ ຢ່າວ່າແຕ່ເດັກນ້ອຍເດີ ພໍ່ກັບແມ່ກໍຍັງຕື່ນເຕັ້ນ. ເອີຍ ພີ່ນ້ອງເນາະ ນັ້ນກະເຮືອນ. ເອົ້າ ພີ່ນ້ອງເອີຍເນາະ ຄ່ຳມືດຕື່ນຕາເນາະ ໂຕ ຫຼັງຈາກເນາະ ໄປສົ່ງສະການເນາະ ພໍ່ຂອງທາງບ່າວຈັນ ພີ່ນ້ອງເອີຍເນາະ ເສັດສິ້ນເປັນທີ່ຮຽບຮ້ອຍເນາະ. ກະມື້ນີ້ທາງບ່າວສາລີກໍໄດ້ເດີນທາງມາຮອດຈອດເຖິງເປັນທີ່ຮຽບຮ້ອຍ ພີ່ນ້ອງເນາະ. ເປັນເຮືອນຂອງທາງເອື້ອຍຫຍັງກໍ ພີ່ນ້ອງເນາະ ຫຼືວ່າສາວຫຍັງເນາະ ພີ່ນ້ອງເນາະ ທີ່ວ່າທາງບ່າວແສນເນາະ ເພິ່ນຊິຫຍັງເກາະ ໃຫ້ຄວາມຊ່ວຍເຫຼືອເນາະ ໄປຢູ່ເຮືອນຂອງທາງບ່າວສິງ ພີ່ນ້ອງເນາະ. ແຕ່ວ່າທາງບ່າວສິງເພິ່ນນະບໍ່ໄດ້ຢູ່ດອກ ພີ່ນ້ອງເນາະ. ທາງນີ້ກໍເປັນບ້ານດຽວກັນເນາະ ພີ່ນ້ອງເນາະ ເປັນບ້ານສະພັງທອງບໍ່ ອັນແມ່ນເກາະ ໂຕ ໂອ້ ໃສເອື້ອຍ? ສະບາຍດີ. ໂອ້ ສະບາຍດີ. ເອົ້າ ໂດຍ ບໍ່ແມ່ນພີ້ບໍ່? ອັນນັ້ນແຫຼະບ່ອນນອນ ນີ້ແຫຼະເຮືອນໃຜ. ໂອ້ ອັນນີ້ເຮືອນນອນບໍ່? ໂດຍ ຂໍອະນຸຍາດເດີ. ເຮືອນນອນ ໂດຍ ໂດຍ ດຽວຫົກແດ່ໜ້ອຍໜຶ່ງເດີ. ອໍ ນອນກັນແບບນີ້ເລີຍເນາະ. ໂດຍ. ເອີ ນອນແບບນີ້ມາຈັກປີແລ້ວນີ້? ຫຼາຍປີແລ້ວອ້າຍເອີຍ. ໄປລົງມາໃນກະຕູບນ້ອຍນີ້ແຫຼະ. ໂດຍ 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 ປິດແຟລຊກ່ອນ. ອ້າວ ເລີ່ມມືດເນາະ. ໂດຍເນາະ ຫາ ໜີບໄມ້ໃຫ້ແດ່ເນາະ. ອະນຸຍາດເດີ. ກິນເຂົ້າກິນນ້ຳຊ້ຳປາແລ້ວບໍ່? ຄົນໜຶ້ງເຂົ້າ. ອໍ ກິນເລິກແທ້. ເອົາຂຶ້ນແຕ່ເຕົາຖ່ານເດ້. ໄດ້ຫຍັງກິນແລງມື້ນີ້? ວ່າອັນຊິຕົ້ມຕີນໄກ່ໄດ໋. ຫາກຄືຈະວ່າບ່າວແສນເພິ່ນມາກີ້ນີ້ ຄືຈະວ່າໄດ້ປີ້ງໄກ່ມາຝາກ. ໂອ້ ປີ້ງໄກ່ແຊບເນາະ. ໂດຍ ປີ້ງໄກ່ເຊໂນເພິ່ນວ່າ. ໂດຍ ໂດຍ ເອື້ອຍຊື່ຫຍັງເກາະ? ຊື່ທອງມີ. ຊື່ທອງມີ. ໂດຍ. ອາຍຸຈັກປີແລ້ວ? ອາຍຸ 23 ປີ. ໂອ້ ລຸ້ນນ້ອງໄດ໋ຊະເນາະ. ໂດຍ ໂດຍ ທາງອັນນັ້ນໄດ໋ຊະ ຜູ້ ຜູ້ຜົວບໍ່? ໂດຍ. ໂອ້ ແກ່ປູນບໍ່? ສີດາ. ສີດາ. ໂດຍ. ອໍ ເຈົ້າແກ່ຫຍັງວະ? ເອີ ອາຍຸຈັກປີແລ້ວເຈົ້າ? 29. 29. ໂດຍ. ອໍ ມາແກ່ ຜູ້ທາງນັ້ນເປັນອ້າຍຢູ່ ພີ່ນ້ອງເນາະ. ບໍ່? ເນາະ ເອີ ມີລູກສອງຄົນບໍ່? ໂດຍ ລູກສອງຄົນ. ເອີ ນ້ອງເນາະ ກຳລັງຊິໜຶ້ງເຂົ້າ. ຫາກັນໜຶ້ງເຂົ້າແລງ. ໂອ້ ອັນນີ້ເປັນເຮືອນອັນຂີ້ໄຟບໍ່? ໂດຍ ເຮືອນຂີ້ໄຟ ເຮືອນນອນນຳ. ເຮັດນຳນອນນຳເລີຍ. ໂດຍ ແຕ່ກີ້ກໍນອນຢູ່ນີ້ໄດ໋. ນອນຢູ່ນີ້ ຫາກອັນປ່ຽນເຮັດຂີ້ໄຟແລ້ວຍ້າຍໄປນອນພຸ້ນ. ແຕ່ກີ້ລະເພິ່ນບໍ່ທັນອັນຍ້າຍກະຕູບມັນນະມາໃຫ້ເດ້ ເພິ່ນຊິຕັ້ງຢູ່ເທິງພຸ້ນ. ໂອ້ ແລ້ວນ້ອງກໍນອນຢູ່ນີ້. ອັນດິນນີ້ດິນໃຜຊະ ໃນດິນນີ້? ດິນນີ້ອັນເຈົ້າຂອງໂຮງງານເພິ່ນໄດ໋. ອໍ ເພິ່ນເຮັດເຮືອນໃຫ້ຄົນງານເພິ່ນຢູ່. ອໍ ແບບວ່າຄົນງານມາເລື່ອຍໄມ້ຢູ່ໂຮງງານກໍຢູ່ ຄົນງານມາເຜົາຖ່ານກໍຢູ່ນີ້. ຈັກຄົນເຮັດຢູ່ໂຮງງານນີ້? ຫຼາຍຄົນເດ້. ຫຼາຍຄົນບໍ່? ໂດຍ. ເພິ່ນໃຫ້ເດືອນລະເທົ່າໃດ ຫຼືວ່າຈັ່ງໃດ ຫຼືວ່າ ໃຫ້ເປັນວັນ? ໃຫ້ເປັນວັນ. ໂດຍ. ວັນລະເທົ່າໃດເພິ່ນໃຫ້? ກະ ວັນລະແສນປາຍ ແສນຫ້າ ສອງແສນນີ້ແຫຼະ. ກໍວຽກກໍມີຫຼາຍຕຳແໜ່ງເດ້ຊະ ບາງຄົນກໍເລື່ອຍໄມ້ ບາງຄົນກໍປະກອບໂຕະປະກອບຕັ່ງເດ້. ແຕ່ວ່າລາຄາຕ່າງກັນບໍ່? ຕ່າງແຫຼະ. ກໍຊ່າງນ້ອຍຊ່າງໃຫຍ່ຊັ້ນແຫຼະ. ເປັນປະເພດແບບປະສົບການເນາະ. ໂດຍ ປະສົບການຕ່າງກັນ. ແມ່ນເດ້. ຄືອັນຜົວນ້ອງນີ້ກະເພິ່ນເປັນເຮັດສີ ບາງເທື່ອເພິ່ນຕ້ອງການຂາຍແບບຢາກເຮັດສີຫັ້ນນະ ກໍໄປຮັບຈ້າງເຮັດໃຫ້ເພິ່ນ. ອໍ ພົ່ນສີ ຫາກເຫິງແລ້ວເພິ່ນບໍ່ໄດ້ເຮັດ ກັບນ້ອງກໍບໍ່ໄດ້ເຮັດນຳແດ່. ແພ້ສີຫັ້ນແຫຼະອ້າຍເອີຍ ເຮັດຫຼາຍແລ້ວກະອັນຄິວວິນຫົວ ເຈັບເກົ້າເມົາຫົວ ແລ້ວກໍບໍ່ໄດ້ພາເພິ່ນເຮັດ ນ້ອງກໍມາເຜົາຖ່ານ. ແຕ່ກ່ອນແຕ່ກີ້ເຮັດວຽກຢູ່ໃສຊະແຕ່ກີ້ນະ? ເພິ່ນບໍ? ໂດຍ. ເພິ່ນກໍຢູ່ບ້ານເພິ່ນ. ເພິ່ນຫັ້ນບໍ່ໄດ້ເຮັດວຽກ ຄືນ້ອງຫັ້ນແຕ່ກີ້ກໍຮັບຈ້າງຮ່າຍຖ່ານໃຫ້ເພິ່ນຢູ່ນີ້. ອັນນ້ອງເຈົ້າຂອງໂຮງງານເດ້ ເພິ່ນເຜົາຢູ່ນີ້ປະຈຳ ເພິ່ນບໍ່ໄດ້ໄປໃສ ກໍມາຮັບຈ້າງຮ່າຍຖ່ານໃຫ້ເພິ່ນ ຈົນນ້ອງໄດ້ລົງມາເຜົາຖ່ານ ກໍເພິ່ນກໍມາເຮັດວຽກ ກໍໄດ້ມາພໍ້ກັນ. ເອົ້າ ແຕ່ກ່ອນແຕ່ກີ້ເຈົ້າໄປເຮັດວຽກຢູ່ໃສຊະ? ນ້ອງບໍ? ຢູ່ໄທເດ້ອ້າຍເອີຍ. ຢູ່ໄທ? ໂດຍ. ອໍ ນ້ອງອັນເຮັດວຽກຢູ່ໄທ. ໂດຍ. ຕັ້ງແຕ່ບໍ່ທັນໄດ້ຜູ້ນີ້ເດ້ຊະ. ອໍ ແຕ່ກີ້ ເອົ້າ ແຕ່ກີ້ນະມີທັງອັນນ້ອງ ອັນນ້າສາວ ເອີ້ນວ່າສາວຊະກັນເນາະພີ່ນ້ອງເນາະ. ທັງສາວເພິ່ນມີຜົວຢູ່ໄທບໍ່? ໂດຍ. ອໍ ກໍອັນໄປເຮັດວຽກຢູ່ໄທ ກໍມີຊູ້ມີແຟນຢູ່ໄທຫັ້ນແຫຼະ. ອໍ ເພາະນ້ອງຖືພາຜູ້ນີ້ກໍນ້ອງພັດໄປໆມາໆຫັ້ນນະ ມາພີ້ແດ່ ແລ້ວກໍລົງໄປເຮັດວຽກແດ່. ແບບມີທ້ອງກັບຜູ້ໄທບໍ່? ໂດຍ ໂດຍ. ອໍ ມີລູກນຳເພິ່ນ ຜູ້ອັນຜົວຢູ່ໄທຜູ້ໜຶ່ງ. ໂດຍ. ອໍ ກໍໄດ້ກັບຜູ້ນີ້ຜູ້ໜຶ່ງ. ອໍ ໂດຍ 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 ພີ່ນ້ອງເອີຍ. ມາແຫຼະ ນ້ອງກໍມາແຕ່ໄທ ກໍມາໄດ້ຜູ້ນີ້ ແລ້ວກໍບໍ່ໄດ້ລົງໄປເລີຍ. ຜູ້ນັ້ນກໍເພິ່ນກໍບໍ່ໝັ້ນມົກໝັ້ນໃຈແດ່ຫັ້ນແຫຼະ ເພິ່ນກໍວ່າໃຫ້ເຮົາຫັ້ນແຫຼະ. ນ້ອງກໍຕັດສິນໃຈລ້ຽງຜູ້ດຽວຊະ. ເປັນຈັ່ງໃດກໍເລື່ອງລາວຄືໄດ້ເລີກໄດ້ລາກັນ? ອັນ ຄັນຊິວ່າແລ້ວກໍນ້ອງກໍບໍ່ຮູ້ແດ່ ເປັນນ້ອຍເພິ່ນນີ້ແຫຼະອ້າຍເອີຍ ອາໄສວ່າຫາເງິນຫາຄຳ ສົ່ງມາພີ້. ເປັນເມຍນ້ອຍບໍ່? ໂດຍ ເປັນນ້ອຍເພິ່ນນີ້ແຫຼະ. ກໍບັດຮູ້ກໍເພິ່ນກໍໃຫ້ຢູ່ຢູ່ ເພິ່ນໃຫ້ຢູ່ຄອດລູກຢູ່ພຸ້ນ ນ້ອງຫາບໍ່ຢູ່. ຕັດສິນໃຈມາຄອດ ມາຄອດຢູ່ບ້ານເຮົາ. ໂດຍ ກໍຫຼາຍຄົນຫຼາຍເວົ້າ ຄົນບ້ານເຮົາເພິ່ນໄປເຮັດວຽກຢູ່ພຸ້ນ ກໍເພິ່ນວ່າ ຄັນເຈົ້າຄອດຢູ່ພີ້ ເຈົ້າຊິເອົາລູກເຈົ້າເມືອຍາກໃດ໋ ເພິ່ນວ່າຫັ້ນນະ. ເອົ້າ ບໍ່ໄດ້ເຮັດບັດເຮັດເບີບໍ່ຊະ? ມີແຕ່ບັດສະປອດອ້າຍເອີຍ. ອໍ ບໍ່ໄດ້ມີບັດແຮງງານ? ບໍ່ ບໍ່ ກໍຢ້ານເຂົາເອົາລູກ ແລ້ວກໍຫອບມາຄອດບ້ານເຮົາ. ອໍ ກໍເຮັດຢູ່ພຸ້ນ ຖືພາເພິ່ນພໍດີໄດ້ 8 ເດືອນ ນ້ອງຈະໄດ້ລົງມາບ້ານ. ກໍມາ ຖ້າວ່າມີບັດແຮງງານເນາະ. ໂດຍ. ກໍບໍ່ຍາກ. ບໍ່ ແມ່ນ ນ້ອງກໍບໍ່ຮູ້ ກັບຜູ້ໃຫຍ່ເພິ່ນຫຼາຍຄົນແນະນຳມາຫັ້ນນະ. ຄືອັນນີ້ເດ້ ອາຂອງຜູ້ນີ້ ເຮືອນຫຼັງນັ້ນ ລາວກໍຢູ່ໄທ ລາວເອົາຜົວຢູ່ໄທ. ໂດຍ ລາວກໍມີລູກມີເຕົ້າ ກໍເພິ່ນກໍບໍ່ໄດ້ເຄີຍເອົາມາໄດ້ລູກເພິ່ນ ເພິ່ນວ່າເອົາມາບໍ່ໄດ້ ຜົວເພິ່ນຫັ້ນເສຍຊີວິດອ້າຍເອີຍ. ຢູ່ ຜົວໄທຄືກັນບໍ່? ໂດຍ. ອໍ ແມ່ນ ກໍເອົາລູກມາບໍ່ໄດ້ເພິ່ນວ່າ. ເພິ່ນວ່າແນວນັ້ນ. ໂດຍ ເພິ່ນກໍແນະນຳມາ ມັນຍາກໆແດ່ໃດ໋ເພິ່ນວ່າ. ອໍ ດ້ວຍຄວາມທີ່ບໍ່ຮູ້ແດ່ນະ ນ້ອງກໍຢ້ານເຂົາເອົາລູກ ກໍຫອບລູກມາ. ຄືວ່າເນາະ ເປັນທາງພໍ່ນີ້ສັນຊາດໄທເນາະ. ໂດຍ. ເພາະວ່າໄທລາວເນາະ. ໂດຍ. ລູກເຄິ່ງພີ່ນ້ອງເອີຍເນາະ. ແມ່ນ. ຄືບໍ່ຄືແບບ ບໍ່ຄືລູກລາວຕໍ່ລາວເລີຍເນາະ. ບັດນີ້ເລີກລາກັນໄດ້ຈັກປີແລ້ວ ຈັ່ງມາເອົາຜູ້ນີ້? ກະຢູ່ພຸ້ນຕັ້ງແຕ່ນ້ອງທ້ອງ ກະເພິ່ນກະບໍ່ໄດ້ຕິດຕໍ່ພົວພັນເລີຍໃດ໋. ນ້ອງກະບອກເພິ່ນຢູ່ ເພິ່ນກະ ເອົາກັບອັນທາງອັນຜູ້ເພິ່ນຢູ່ໄທນະຈັກປີ? ກະໄປມາຫາສູ່ກັນກະ ຊິວ່າປີກະຄືບໍ່ຮອດ. ບໍ່ຮອດບໍ່? ໂດຍ. ອໍ. ຄຳນ້ອງໄປເຮັດວຽກກະບາງເທື່ອ ຢ່າງເຫິງກະ 5 ເດືອນ ນ້ອງກະລົບມາບ້ານ ຈັ່ງລົບໄປໃໝ່. ໄປມາຫາສູ່ກັນທຳມະດາຫັ້ນນະ. ໂດຍ. ມາ ນ້ອງມາຄອດຜູ້ນີ້ ພໍດີຜູ້ນີ້ໄດ້ປີປາຍນີ້ແຫຼະ ນ້ອງຈຶ່ງພໍ້ກັບພໍ່ຜູ້ນີ້. ອັນນີ້ຄືມາພໍ້ກັນຢູ່ໂຮງງານນີ້ບໍ່? ໂດຍ ພໍ້ຢູ່ນີ້ແຫຼະ. ຫາກເອົາກັບທາງອັນອ້າຍເພິ່ນໄດ້ຈັກປີແລ້ວ? ບໍ່ແມ່ນ 5-6 ປີແລ້ວໄດ໋. 5-6 ປີແລ້ວ. ໂດຍ. ລູກຜູ້ນ້ອຍນີ້ກໍຊິເຂົ້າ 4 ປີແລ້ວເດ້. ໂດຍ. ຄືເຫັນທາງຊາວບ້ານເນາະ ເພິ່ນໄດ້ແນະນຳເຂົ້າມາ. ໂດຍ. ວ່າຊິເຂົ້າມາຕັ້ງແຕ່ພ້ອມກັບບໍ່ແສນພຸ້ນແຫຼະ. ບໍ່ ວັນນີ້ບັດຄາວຽກ ພີ່ນ້ອງເອີຍເນາະ ຄາວຽກກໍເລີຍບໍ່ໄດ້ມານຳກັນ. ໂດຍ. ມື້ນີ້ກໍມີໂອກາດກໍເລີຍໄດ້ເຂົ້າມາສຳພາດຖາມໄຖ່ເບິ່ງ. ໂດຍ ເນາະ. ເລື່ອງລາວເນາະ ມີທາງຊາວບ້ານເພິ່ນແນະນຳມາຢູ່ວ່າມີຄອບຄົວໜຶ່ງວ່າຊັ້ນ. ໂດຍ ເຮັດວຽກຢູ່ໄທແຫຼະ ກໍຖືກ ແມ່ນແຫຼະ ຜົວປະ ແລ້ວກໍໄປເຮັດວຽກຢູ່ເຕົາຖ່ານ. ໂດຍ ໃຜກໍຮູ້ເບິດນະນ້ອງນະ. ໂດຍ ແບບຢາກຄ່ອນຂ້າງຍາກແດ່ຫັ້ນນະ ອ້າຍ ຢູ່ນຳລຸງນຳປ້າເພິ່ນ ຂາດແຄນບ່ອນຢູ່ບ່ອນເຊົານີ້ແຫຼະ. ຄືທາງອັນນັ້ນເດ້ ສາວ ຄືຍາດຕິພີ່ນ້ອງເດ້ ເພິ່ນກະເບິ່ງແຍງຢູ່ບໍ່? ກະເບິ່ງແຍງບາງຊ່ວງບາງຕອນຫັ້ນແຫຼະອ້າຍເອີຍ. ຄືວ່າໄດ້ກະມີຄອບຄົວໃຜຄອບຄົວມັນເນາະ. ເພິ່ນກະຄອບຄົວ ຕ່າງຄົນຕ່າງມີໜ້າທີ່ເນາະ. ໂດຍ ຕົວໃດເພິ່ນຊ່ອຍໄດ້ເພິ່ນກະຊ່ອຍກັນໄປ ແມ່ນ ທີລະໜ້ອຍແຫຼະ ພີ່ນ້ອງເອີຍເນາະ. ໂດຍ ກະຄືເຮົາກັບນ້ອງນີ້ແຫຼະ ນ້ອງເພິ່ນກະຢູ່ພຸ້ນ ນ້ອງດຳຫັ້ນເດ້ ກະນ້ອງຫຼ້າເຮົາແຫຼະນະ. ເປັນນ້ອງສາວຂອງທາງ ໂດຍ ເຈົ້າເອງເລີຍບໍ່? ແມ່ນ. ອໍ ນ້ອງສາວ ເຮົານະມີພີ່ນ້ອງສາມຄົນ ເຮົາມີເອື້ອຍຜູ້ໜຶ່ງ. ອີກຜູ້ໜຶ່ງເພິ່ນຢູ່ໃສ? ເພິ່ນອັນເອົາຜົວ ເພິ່ນກໍພາຜົວເພິ່ນໄປທຳງານຢູ່ເມືອງໄທ. ອໍ ຕອນນີ້ເພິ່ນ ປັດຈຸບັນນີ້ເພິ່ນຢູ່ໄທ? ໂດຍ. ອໍ ລູກເພິ່ນກໍສີ່ຄົນຫ້າຄົນຢູ່ນຳແມ່ຍ່າເພິ່ນ. ແຕ່ເພິ່ນບໍ່ໄດ້ເອົາຜົວໄທບໍ່? ຄົນລາວ? ບໍ່ ຜົວຄົນລາວຄືກັນ. ໂອ້ ເພິ່ນນະວຽກຢູ່ໄທ. ໂດຍ. ຄືດຳກະຍາມບໍ່ທ່ວງບໍ່ທັນມາ ຄືນ້ອງຊ່ອຍໄດ້ນ້ອງກະຊ່ອຍ. ບາງເທື່ອຄັນມັນໜັກໜາມັນກະຊ່ອຍບໍ່ໄດ້. ໂດຍ. ແລ້ວກະເບິ່ງກັນໄປນີ້ແຫຼະ ພີ່ນ້ອງກະເຮັດໄດ້ຊະເນາະອ້າຍ ເພິ່ນກະຄອບຄົວເພິ່ນ. ໂດຍ ຕ່າງຄົນຕ່າງມີພາລະ. ແມ່ນຫັ້ນແຫຼະ. ກະບໍ່ຕິໃຜດອກພີ່ນ້ອງເອີຍເນາະ. ຊິອັນໄປລົບກວນເພິ່ນຫຼາຍກະຄືບໍ່ຄືເນາະ. ໂດຍ ຕົວໃດເພິ່ນຊ່ອຍໄດ້ເພິ່ນກະຊ່ອຍ ພີ່ນ້ອງເອີຍ. ໂດຍ. ກະຄືນັ້ນນີ້ແຫຼະນີ້ ສົມມຸດພຸ້ນນະຊະ ເຂົ້າບໍ່ພໍມາຊະ ຢືມກ່ອນເດີເຖົ້າເດີ ກະຍ່າງໄປຕັກເອົາ. ສົມມຸດເພິ່ນບໍ່ພໍເພິ່ນກະມາຫາເຮົາ ເຮົາບໍ່ພໍເຮົາກະໄປຫາເພິ່ນ. ໂດຍ. ເປັນໄດ້ຊະ ເຂົ້ານ້ຳຊ້ຳປາ ພໍມີຢູ່ມີກິນຢູ່ບໍ່? ຊ່ວງນີ້ແຫຼະໄຄຢູ່ ເພາະຫວ່າງກ່ຽວເຂົ້ານີ້ ອັນເພິ່ນໄປນຳລົດປັ່ນອ້າຍເອີຍ. ເພິ່ນໃຫ້ເຂົ້າເປືອກມາຫົກສອບ. ກະນີ້ເດ້ ສີຮອບສຸດທ້າຍແລ້ວນີ້. ສີຮອບສຸດທ້າຍ. ໂດຍ ສີແລ້ວບໍ່? ໄດ້ຈັກສອບ? ສີແລ້ວ ເພິ່ນໃຫ້ເຂົ້າເປືອກມາຫົກສອບ ຍັງເທົ່ານີ້ແຫຼະນີ້. ສີໄດ້ສອບເຄິ່ງບໍ່? ຄືສອງສອບ. ໂດຍ. ເຂົ້າເປືອກສອງສອບ. ຕົວອັນນີ້ນະສີແລ້ວບໍ່ນີ້? ໂດຍ ສີແລ້ວ ອັນນີ້ ສີເບິດແລ້ວບໍ່? ສີເບິດແລ້ວ. ເຫຼືອສອງ ເຫຼືອສອງສອບ. ໂດຍ. ກະຍັງວ່າໄຄ ກະໄດ້ໄຄເຫິງເຕີບ. ໂດຍ ຄືແຕ່ກີ້ພັດເງິນ ຫາກສອບໜຶ່ງນີ້ກິນໄດ້ຈັກເດືອນຊະ? ສອບໜຶ່ງນີ້ເດືອນໜຶ່ງອ້າຍເອີຍ. ບາງເທື່ອກໍບໍ່ຮອດ. ກະຍັງວ່າໄຄຍັງມີເຂົ້າ ຄືແຕ່ກີ້ພັດບໍ່ມີເຂົ້າ ແລ້ວກະຍາກໆ ອ້າຍເອີຍ ເງິນບໍ່ມີ ພັດເຂົ້າກໍບໍ່ມີໃນຕິບໃຫ້ລູກກິນ. ກໍຍາກໆ ເຂົ້ານ້ຳຊ້ຳປາເນາະ. ໂດຍ. ຄືແນວຢູ່ແນວກິນເຮົາກໍໄດ້ຊື້ເພິ່ນ ຄັນເຮົາເຮັດວຽກເຮົາກໍບໍ່ໄດ້ໄປຫາ. ຄືອັນນີ້ເດ້ຊະ ເຮືອນຊານຮ້ານແປ້ງຂອງທາງສາວເດ້ ມີບໍ່? ບໍ່ມີລະ ຍັງບໍ່ມີເປັນຫຼັກເປັນແຫຼ່ງ ຢູ່ນຳລຸງນຳປ້າ. ອໍ ຢູ່ນຳເພິ່ນ. ປັດຈຸບັນນີ້ກໍຄືຢູ່ນຳລຸງນຳປ້າ. ໂດຍ ຢູ່ນຳລຸງນຳປ້າ. ແລ້ວກໍຊິແລ້ວເນາະ ມາເຮັດວຽກເຮັດງານແບບນີ້ເນາະ. ມາເຮັດວຽກກໍຢູ່ແບບນີ້. ກະລຸງປ້າກະຄັບແຄບແດ່ໜ້ອຍໜຶ່ງ ດິນດອນຕອນຫຍ້າ ລູກເພິ່ນກະສາມຄົນສີ່ຄົນພຸ້ນແຫຼະ. ອໍ ຄັນໄດ້ມາໂຮມກັນກໍບໍ່ມີໝ່ອງຢູ່. ໂດຍ. ຄັນໄດ້ມາຄົບໜ້າຄົບຕາກັນກໍບໍ່ມີໝ່ອງຢູ່ ລູກເພິ່ນຜູ້ໜຶ່ງຫັ້ນກໍໄປທຳງານເມືອງໄທ ລຸງປ້ານະ. ຊຸເພິ່ນແຫຼະໄປເຮັດວຽກອັນຢູ່ວຽງ. ໂດຍ. ຊຸເພິ່ນໄປເຝົ້າສວນກ້ວຍ. ຊອບລູກລະໄປ. ໂດຍ ໂດຍ ເພິ່ນຫຍອກກັນພີ່ນ້ອງເນາະ ມີລູກກັນສອງຄົນເນາະ ຜູ້ຊາຍເບິດສອງເນາະ. ຜູ້ຊາຍເບິດສອງ. ຈັກປີແລ້ວຜູ້ກົກ? ອັນຜູ້ກົກນະ 6 ປີ. ຜູ້ຫຼ້ານະຊິເຂົ້າ 4 ປີແລ້ວເດ້. ໂອ້ຍ ພໍ່ກໍໄດ້ເນາະ ຄົນບໍ່ໄດ້ນອນເວັນ ມັນກໍຢາກແອບ. ໂດຍ ໂດຍ ສຸກເຂົ້າອີກກໍໄດ້ເອື້ອຍ ອັນນັ້ນຊາວອັນໄຟນີ້ ຢ່າວ່າມັນລວກຫົດເຂົ້າ. ໂອ້ຍ ຈັກວ່າຢາກເຂົ້າແຫຼະອ້າຍເອີຍ. ຮະ? ຈັກວ່າເພິ່ນຢາກເຂົ້າ ຢາກເຂົ້າແລ້ວວ່າ ຈັກວ່າເພິ່ນຢາກເຂົ້າແລ້ວບໍ່ຈັກ. ເຮັດວຽກເຖົ້າຖ່ານຕິ. ໂດຍ. ໂຕ ຝົນຕົກຝົນລິນບໍ່ໄດ້ຮົ່ວບໍ່? ຮົ່ວແຫຼະອ້າຍເອີຍ. ຮົ່ວພະນຳແຫຼະ. ໂດຍ ແກ່ເນາະ ອອກໄປທາງນອກເພິ່ນວ່າ ປ້າ ຝົນຕົກມື້ນີ້ ກະຕູບຊຸເຈົ້າບໍ່ໄດ້ຮົ່ວບໍ່ ເຫຼືອສະນອນເຄືອດຽວ ມັນປຽກເດ້. ຮຸບມາພີ້ກໍປຽກ ຮຸບໄປຂ້າງນັ້ນກໍປຽກ. ໂດຍ. ກໍເຫຼືອສະນອນເຄືອດຽວ. ຄືໄດ້ເຫັນໃນຄລິບທາງຂອງຫົວແສນພີ່ນ້ອງເນາະ ໂດຍ ຄືວ່າຊິໄດ້ມີເຮືອນງາມໆຢູ່ແລ້ວວ່າຊັ້ນ. ໂອ້ຍ ດີໃຈອ້າຍເອີຍ. ເປັນທີ່ໄດ້ ອັນຄືເຫັນໃນຄລິບໄປເບິ່ງວ່າເຮືອນ ຕື່ນເຕັ້ນ ດີໃຈ ເພາະມື້ນີ້ເພິ່ນເຂົ້າມາຖາມວ່າເປັນແນວໃດ ເພິ່ນວ່າ ພ້ອມຊິໄປຢູ່ແລ້ວບໍ່ ປ້າ ວ່າຕຽມຢູ່ເດ້ອ້າຍເອີຍ ວ່າຕຽມຖ້າຢູ່ໄດ໋ ວ່າຄອງທາງເຈົ້າຢູ່ ວ່າ. ໂດຍ. ລູກກະມື້ໃດລາວຊິມາ ວ່າລູກ ເພິ່ນກໍມັກເດ້ເນາະ. ມັກຫັ້ນແຫຼະ. ຄືວ່າແຫຼະ ບໍ່ເຄີຍມີອ້າຍເອີຍ. ຢູ່ໃນກະຕູບກະທ່ອມ ໄປເຫັນມັນນະພັດມັກເດັກນ້ອຍກໍໄດ້. ໂດຍ. ຢ່າວ່າແຕ່ເດັກນ້ອຍເດີ ພໍ່ກັບແມ່ກໍຍັງຕື່ນເຕັ້ນ. ເອີຍ ພີ່ນ້ອງເນາະ ອັນນັ້ນກະເຮືອນຂອງບ່າວສິງ ພີ່ນ້ອງເນາະ ເຮັດໃຫ້ແລ້ວເພິ່ນກໍບໍ່ຢູ່. ຊ່ອຍແລ້ວກໍຕາມທີ່ເຫັນເນາະ. ໂດຍ. ໄປນອນໃນທົ່ງໃນທາງ ບ່າວສິງກໍໄດ້ ພີ່ນ້ອງເອີຍ. ເພິ່ນເຄີຍແບບນັ້ນເນາະ. ແມ່ນ ຊ່ອຍໄປໄດ້ເພິ່ນກະບໍ່ຢູ່ ປະມານເດືອນໜຶ່ງນີ້ແຫຼະ ເດືອນປາຍໆ ບໍ່ຢູ່. ເພິ່ນກໍເຄີຍໄປຢູ່ໄປນອນຢູ່ບໍ່ແລະ ຕັ້ງແຕ່ເຮັດແລ້ວ? ເຮັດໄດ້ເດືອນໜຶ່ງ ເພິ່ນກໍນອນບໍ່ຮອດເດືອນຊ້ຳຈັກ ພີ່ນ້ອງເອີຍເນາະ. ບໍ່. ແມ່ນ ເຮັດຄາວດຽວນີ້ເພິ່ນກໍນອນຊ້ຳ ນີ້ອີກໜ້ອຍແລ້ວ ນີ້ເພິ່ນໂບກເບກໂວຍວາຍບໍ່? ບໍ່. ແມ່ນ ໂບກເບກໂວຍວາຍແລ້ວ ກໍເລີຍໄປນອນຕາມເປັນໄປຊີ້ເລີຍ. ເຮັດທຸກວິຖີທາງແຫຼະ ຊ່ອຍໆແລ້ວກໍຍັງຄືເກົ່າ ໄປຕາມເປັນຫຍັງແລ້ວກໍຄືເກົ່າ. ວ່າອ້າຍ ສົມມຸດວ່າມີຜູ້ໃໝ່ໄປຢູ່ນີ້ ເພິ່ນຊິບໍ່ຮ້າຍບໍ່? ເພິ່ນຊິບໍ່ວ່າແນວໃດບໍ່? ອັນນີ້ເລື່ອງນີ້ບອກ ເລື່ອງນີ້ເນຍບອກເພິ່ນແລ້ວ. ບໍ່. ແມ່ນ ບອກເອົາສິ່ງແລ້ວ. ໂດຍ ກໍຄິດຢ້ານຢູ່ເດ້ນ້ອງກະ ບາງເທື່ອ. ຫາກບໍ່ເປັນຫຍັງດອກ ລາວກໍນັ້ນດອກວ່າສິ່ງນະ ເພາະວ່າມີຜູ້ຊາຍຢູ່ເດ້. ບໍ່. ເອົ້າ ບາງເທື່ອສົມມຸດເພິ່ນທ່ຽວມາ ຫາກເຫັນຢູ່ບໍ່? ເຫັນຢູ່ບໍ່ ລາວມານີ້ ເຫັນຢູ່ບໍ່? ເຫັນຢູ່ເດ້ ບາງນ້ອງໄປຕະຫຼາດເຫັນຢູ່ຮ້ານຫວຽດ. ຈັກເພິ່ນໄດ້ຫຍັງພາຍມາລຸງຕຸງນັງຢູ່ເດ້. ໄປສະພາບມັນລາວເປັນຊັ້ນແຫຼະ. ກໍຄືທາງອັນນີ້ໄປຖາມລາວກໍວ່ານອນວ່າຢູ່ປົກກະຕິ ແຕ່ວ່າແທ້ຈິງລາວບໍ່ໄດ້ນອນດອກ. ລາວເວົ້າໄປຊັ້ນແຫຼະ. ແມ່ນໆ ຄືນ້ອງອັນໄປເບິ່ງເຮືອນນຳບ່າວແສນວານນີ້ກະເຫັນເພິ່ນນອນຢູ່ພາກທາງພີ້ໃດ໋. ນັ້ນແຫຼະ ເພິ່ນມຸງແພບັດນອນ. ແມ່ນໆ ເພິ່ນນອນໄປຊັ້ນແຫຼະ. ນ້ອງນະບໍ່ຮູ້ ແຕ່ຜົວນ້ອງນະເພິ່ນເຄີຍເຫັນ ເພິ່ນເລີຍຊີ້ໃຫ້ເບິ່ງ. ອັນນີ້ບໍ່ວ່າກັນ ເພິ່ນຄືໄປນອນແບບນັ້ນວ່າ. ໂດຍ ເພິ່ນຈັກຈັ່ງໃດບຸ ພີ່ນ້ອງເນາະ ເຮົາກໍຊ່ອຍທຸກວິທີທາງແລ້ວ. ເພິ່ນຫາກບໍ່ຢູ່ ເພິ່ນຫາກບໍ່ຢູ່ ເພິ່ນຈັ່ງໃດດອກ. ເພິ່ນຄືເປັນຈັ່ງຊັ້ນ. ແມ່ນ ຊ່ອຍເພິ່ນບໍ່ ຈັກຊິວ່າຈັ່ງໃດ ພີ່ນ້ອງເອີຍເນາະ. ຕອນແລກກໍໄປຕາມແລ້ວໄດ໋ ພີ່ນ້ອງເນາະ ໄປຕາມ. ເພິ່ນກໍຄົນບ້ານນີ້ບໍ? ແມ່ນ ບ້ານດຽວກັນກັບທາງອັນ ນ້ອງເຮົາບໍ່ ສາວເລີຍ ຮູ້ຈັກໄດ໋. ກໍບໍ່ຄ່ອຍເຫັນເພິ່ນໄດ້ ຄືວ່າແຫຼະ ເພິ່ນຢູ່ຄຸ້ມນັ້ນເນາະ ນ້ອງເພິ່ນຢູ່ຄຸ້ມນີ້. ຄົນລະຄຸ້ມບໍ? ໂດຍ. ອໍ ເພິ່ນກໍຊິຢູ່ຄຸ້ມນັ້ນແຫຼະນ້ອງວ່າ. ອາດຊິຢູ່ຄຸ້ມພຸ້ນບໍ? ອັນນີ້ຄຸ້ມຫຍັງ? ຄຸ້ມໃຕ້ຫຼືຄຸ້ມເໜືອ? ຫຼືວ່າເປັນຄຸ້ມ ເພິ່ນຊິເອີ້ນຄຸ້ມສີ່ ຄຸ້ມນະ. ອັນນີ້ແຫຼະໜອງພັງ ໄປພຸ້ນແຫຼະໜອງຜື. ອໍ ເປັນຄຸ້ມແຕ່ລະຄຸ້ມໄປ. ຫຼາຍ ຫຼັງໂຮງຮຽນໄປຫັ້ນກໍຄຸ້ມທົ່ງເພິ່ນເອີ້ນ. ຫຼາຍ ເນາະ. ໂດຍ ພາຂຶ້ນໄປທາງປ້ຳນ້ຳມັນນະຄຸ້ມສີ່ ລົງມາລູບໂຮງຮຽນແຫຼະ ອັນບ້ານທົ່ງ ມານີ້ນະໜອງພັງ ໄປພຸ້ນກໍໜອງຜື. ແທ້ຈິງກໍໜອງພັງນ້ອຍ ໜອງພັງໃຫຍ່ ເນາະ ກໍວ່າຊັ້ນກໍເນາະ ແຕ່ວ່າເພິ່ນຮຽກເປັນ ໂດຍ ເປັນ ຫາກເຄີຍເອີ້ນມາແບບນັ້ນເດ້ຊະ. ກໍຕາມໆກັນມາເນາະ. ໂດຍ ກໍຕາມໆກັນມາຫັ້ນເດ້. ແລ້ວວ່າແສນເພິ່ນວ່າຈັ່ງໃດຊະ? ເພິ່ນກໍວ່າຊິພາໄປຢູ່ຫັ້ນແຫຼະ ເພິ່ນວ່າ. ອໍ ແລ້ວເພິ່ນກໍພາໄປເບິ່ງໄປຊົມ ແລ້ວກໍເປັນແນວໃດ ເພິ່ນວ່າ. ມັກບໍ່ ສະໝັກມົກສະໝັກໃຈຢູ່ບໍ່ ເພິ່ນກໍຖາມ. ທາງນ້ອງນີ້ກໍມັກແຫຼະ ທາງນ້ອງນີ້ກໍຄາດຝັນມາຢູ່ເດ້ຊະ ວ່າຢາກໄດ້ບ່ອນຢູ່ບ່ອນເຊົາ. ຊິນອນຫຼັບຢູ່ບໍ່ເນາະບາດນີ້ເນາະ. ໄດ້ມາຍິນເພິ່ນເວົ້າອັນນີ້ ເພິ່ນແຮງດີໃຈອ້າຍ. ກໍຄອງເພິ່ນຢູ່ໄດ໋ມື້ນີ້ໄດ໋. ຄືບໍ່ເຫັນເພິ່ນມາເນາະວ່າ. ໂດຍ. ກໍຄ່ຳແລ້ວ ລະບໍ່ມາຕິ. ບັດນີ້ແຫຼະ ເຮືອນລາວຊິແປດບັດນີ້ເນາະ. ໂດຍ. ມື້ໜຶ່ງທັງວ່າສະດີກັບບໍ່ແສນ ວ່າເພິ່ນໄປທາງເອົາ ພີ່ນ້ອງເອີຍ. ເພິ່ນເວົ້າຢູ່ໄດ໋ວານນີ້ ໂອ້ຍ ເພິ່ນວ່າມາທາງຍາກ ກໍບໍ່ຢາກແປນປານໃດ ເພິ່ນວ່າ. ໂອ້ຍ ນ້ອງວ່າກໍໄດ້ຊ່ຳນີ້ແຫຼະ ບໍ່ມີຄົນຢູ່ວ່າ. ມີຄົນຄົວແຫຼະ ໄຄດອກບັດນີ້. ໂດຍ. ກົກໝາກມ່ວງກໍຊິຊຸ່ມຊ່ຳຢູ່ດອກບັດນີ້ເນາະ. ໝາກມ່ວງກໍດອກແລ້ວເນາະ ໝາກ ແມ່ນ ໄດ້ໝາກມ່ວງນະ. ອ້າວ ວ່າ ກໍມາເລົ່າສູ່ອັນ ຊຸມປ້າຊຸມອາຟັງ. ອ້າ ເຖົ້າເອີຍ ໝາກມ່ວງເພິ່ນກະດອກແລ້ວໄດ໋ ຫົວຂ່າເພິ່ນກະມີ ວ່າຢູ່ຫັ້ນນະວ່າ ເພິ່ນປູກຄົບຊຸດວ່າ. ໂດຍ ໂດຍ. ກົກກ້ວຍກະມີວ່າ. ໂດຍ. ກະເພິ່ນວ່າກະດີໄດ໋ ເພິ່ນວ່າ. ໂຊກດີແລ້ວຊູເອີຍ ເພິ່ນກະເວົ້ານຳ. ໂອ້ຍ ວ່າຄະແນນໄດ້ໄປຢູ່ກະສາທຸຍົກມືວ່າ ເພິ່ນອັນອີ່ຕົນສົງສານວ່າ ເພິ່ນມາໂຜດເຮົາວ່າ. ໂດຍ. ເຮົາມັນກະຂຶ້ນນຳບຸນວາສະໜາເຮົານຳນີ້ແຫຼະເນາະ ແມ່ນແຫຼະອ້າຍເອີຍ ວ່າຊິໄດ້ໄປຫຼືບໍ່ໄປກະ ໂດຍ ລໍຕິດຕາມນຳກັນພີ່ນ້ອງເອີຍ. ຍັງວ່າ ຂໍໃຫ້ໄດ້ໄປເຖີດເອົາເນາະ. ໂດຍ. ພໍໄດ້ມີຄົນນັ້ນ ຂໍໃຫ້ໄດ້ໄປຫັ້ນແຫຼະ. ພໍໄດ້ມີຄົນບໍລິບັດເຮືອນ ແລ້ວກະທຳຫຍັງຄວາມສະອາດ ແມ່ນເນາະ ແຫຼະ ຖືວ່າຄົບຢູ່ພີ່ນ້ອງເນາະ. ຟືນໄຟກໍຄືວ່າໄດ້ ມັນຕ້ອງໄດ້ໃຊ້ໂຊລາເຊວ. ໂດຍ. ເພາະວ່າແຕ່ກີ້ກໍມີຢູ່ ແຕ່ວ່າບັດນີ້ມັນບໍ່ມີແລ້ວ. ຂາດໄປແລ້ວບໍ່? ເອີ ເນາະ. ໂຕ ພີ່ນ້ອງເນາະ ແລະ ລໍຕິດຕາມນຳກັນວ່າ ທາງສາວເພິ່ນກັບອ້າຍເພິ່ນຊິໄດ້ໄປຫຼືບໍ່ ພີ່ນ້ອງເອີຍເນາະ. ລຸ້ນນຳກັນ ລາວລຸ້ນນຳກັນເດີພີ່ນ້ອງເດີເນາະ. ມື້ນີ້ກະ ໂອ້ຍ ຂໍໃຫ້ໄດ້ໄປ ມາຄ່ຳໆແດ່ມື້ນີ້ເນາະ. ກໍວ່າມາເວັນກວ່ານີ້ ຈັກວ່າມີລຸ້ນຢູ່ຈັ່ງໃດເນາະ. ຄືຈັ່ງແນວໃດເນາະ. ໂອ້ຍ ເວົ້າໃຫ້ຄຶດອີກແລ້ວ ເວົ້າໃຫ້ຄຶດອີກແລ້ວເນາະ. ນອນຫຼັບຢູ່ບໍ່ມື້ແລງ. ໂອ້ຍ ໄປເບິ່ງຄືນນີ້ກໍປ້າວ່າເຖົ້າເອີຍວ່າ ມັນຄືສະຫວາດສະເຫວີຍແທ້ເນາະວ່າ. ເພິ່ນຖາມວ່າຄັກບໍ່ ວ່າມັນກໍຄັກຫັ້ນແຫຼະ ທຳເລ ທຳເລເນາະ ທຳເລ ຫາຢູ່ຫາກິນກໍສະດວກສະບາຍຢູ່ດອກ. ມັນສະບາຍເດ້ອ້າຍເອີຍ. ແມ່ນຢູ່ ມັນໄກຄູ່ໄກຄົນ ມັນຫາກສະບາຍແນວໜຶ່ງ. ແມ່ນ ວັນນີ້ມັນກໍຊິໃກ້ທາງ ກະເດັກນ້ອຍເພິ່ນກໍບໍ່ໃກ້ປານໃດເນາະ. ແມ່ນ ເພາະວ່າມັນກະສະດວກສະບາຍຢູ່. ລູກເຮົາກໍຢາກດື້ແດ່ໃດ໋. ເພິ່ນຢາກອອກທາງໃດ໋. ແມ່ນ ນີ້ກໍແນ່ມີ ໄປນຳຫາເອົາ ມີຮົ້ວມີຫຍັງຂ້າງໃນ ມັນພັດມີຮົ້ວເດ້. ກໍເວົ້າຫຍອກຄືເພິ່ນວ່າຊິຂັງໄວ້ໃນເຮືອນຄົວເດ້. ບ່າວແຊນກໍຫົວວານນີ້ ພໍດີເລີຍວ່າຂັງເດັກນ້ອຍນີ້ວ່າ ເຮືອນຄົວລະເຮັດເອົາໃໝ່ວ່າ. ເພິ່ນກໍຫົວ. ໂດຍ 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 ເອົາ ລາວລຸ້ນນຳກັນ. ເພາະວ່າມື້ນີ້ກະມາເດິກໆແດ່ມື້ນີ້ເນາະ. ປ້າ ມາຄ່ຳ ຄ່ຳມາມືດແດ່ມື້ນີ້ພີ່ນ້ອງ. ເອົາແບບມືດໆ ໃຕ້ໂຄມໃສ່ກັນເລີຍມື້ນີ້ພີ່ນ້ອງເອີຍ. ເຍືອງໂຄມໃສ່ກັນໂລດເນາະ. ໂດຍ ໄປຢູ່ພຸ້ນກໍຊິໄດ້ເຍືອງໂຄມໃສ່ກັນແຫຼະເນາະ. ຫາກໆ ໄປຢູ່ພຸ້ນນະ ຊິມາວຽກມາງານໄດ້ຊະ. ກໍໄດ້ທ່ຽວແຫຼະອ້າຍເອີຍ. ທ່ຽວເອົາບໍ່? ໂດຍ. ຍ່າງໄປບໍ່ ຫຼືວ່າມີລົດມີລາງຢູ່ບໍ່? ລົດນີ້ກໍຍາກໆນຳ ບໍ່ມີລົດນີ້ແຫຼະອ້າຍເອີຍ. ອໍ ໃຊ້ລົດເພິ່ນ. ແມ່ ອັນນີ້ເງິນເຈົ້າ. ໂອ້ຍ ນັ່ງລົງ ຈະເອົາເງິນໃນກະເປົາເຮົາ. ນັ່ງລົງ. ໂອ້ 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 ລະວັງຕົກເດີຫຳເດີ. ດື້ແທ້ເດ້ ເບິ່ງຫາລູກກໍໄດ້. ເອົາເງິນມາໃຫ້ແມ່ໄວ້ພີ່ນ້ອງເອີຍ. ຢ້ານອີ່ພໍ່ເອົາຂອງເຈົ້າ ເພິ່ນວ່າ. ເປັນໃດ ຄືທາງອ້າຍລາວບໍ່ໄດ້ກິນເຫຼົ້າເມົາສຸລາບໍ່? ບໍ່ ບໍ່ ບໍ່ກິນ. ບໍ່ໄດ້ຫຍຸ້ງກັບສານເສບຕິດບໍ່? ບໍ່ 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 ບໍ່ໄດ້ຫຼິ້ນເນາະ. ແມ່ນໆ ເພິ່ນບໍ່ກິນເຫຼົ້າເມົາສຸລາ ເພິ່ນຢູ່ເມາະໆແມະໆແບບນີ້ແຫຼະ. ອໍ ຫາກໄປຫຼິ້ນໄປຫົວເພິ່ນກໍໄປຢູ່ ຍາມກາງຄ່ຳກາງຄືນ ກໍບາງຄັ້ງບາງຄາວ. ໂດຍ. ດື້ ດື້ ຫິວເຂົ້າໄດ໋ນີ້. ກໍລຸ້ນນຳກັນເນາະ. ເອົາ ຊ່ວຍເຂົ້າຊ່ວຍນ້ຳເນາະ ທາງນີ້ກໍຊິໄປພຸ້ນແລ້ວເອື້ອຍເດີ ບາດນີ້ເດີ ອັນສາວເດີ ໄປຫານ້ອງຫຍັງເກາະ ໂດຍ ນ້ອງສາວເຈົ້ານະ ນ້ອງອັນດຳ ນ້ອງດຳ. ຍັງບໍ່ໄດ້ຂຶ້ນໄປຫາເພິ່ນບໍ່? ຍັງ ຄັ້ງແລກກັບ ດຽວກັບທາງສາວເລີຍ. ສາວຫຍັງເກາະ ລືມຊື່ແລ້ວ. ສາວດຳ ສາວດຳ. ຫາກເພິ່ນຢາກອັນນັ້ນໜ້ອຍໜຶ່ງເດີອ້າຍເດີ. ຈັ່ງໃດກໍ ເປັນຄົນບໍ່ເຕັມຮ້ອຍໄດ໋. ເປັນຈັ່ງໃດຄືວ່າບໍ່ເຕັມຮ້ອຍ? ເອົ້າ ລາວຢາກເງາະໆແງະໆຫັ້ນແຫຼະ. ອໍ ແຕ່ຢ່າງໜ້ອຍກໍກິນທຽນກິນຢາງອ້າຍເອີຍ ໃຄແຕ່ຍັງລອດເປັນຄົນ. ອໍ ເພິ່ນຜູ້ນີ້ຫາ ຢູ່ນຳພໍ່ເຖົ້າກໍດື້ແດ່ ເພິ່ນກໍຕົບກໍຕີຫັ້ນແຫຼະ ກໍອັນໄດ້ຫາເອົາ ແຕ່ເພິ່ນຢາກວ່າບ້າໄມ້ຄ້ອນໄມ້ແສ້ຫັ້ນນະ. ເພິ່ນຈະກະເລີງແດ່ໜ້ອຍໜຶ່ງ. ເພິ່ນບໍ່ໄດ້ເດັ່ນອັນບໍ່? ບໍ່ໄດ້ເດັ່ນບໍ່? ບໍ່ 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 ທຳມະດາ ລາວກໍຢູ່ແຕ່ລາວເດ້. ແຕ່ວ່າແຕ່ກ່ອນແຕ່ກີ້ນະເປັນຫຍັງ ເປັນໂລກຫຍັງເກາະ? ເພິ່ນນີ້ບໍ່? ໂດຍ. ເພິ່ນອັນ ຢາກກັນໂຊດຸ ໂຊດຸ ແລ້ວກໍແບບກິນທຽນກິນຢາງ ກິນບໍ່ຄືໝູ່ຫັ້ນນະອ້າຍ. ແບບສີເຂົາທາໄມ້ທາຕອກ ລາວກໍຂູດກິນ. ອໍ ກໍເລີຍເປັນແບບນີ້ເລີຍ. ແມ່ນ ຂີ້ຊອກຂີ້ຊີນີ້ລາວກໍກິນ. ອໍ ເພິ່ນໄຂ້ໄດ໋ ແຕ່ຍັງນ້ອຍ ໄຂ້ແລ້ວເພິ່ນຕາຍ ຕາຍຄືນອ້າຍເອີຍ. ໄຂ້ແລ້ວກໍພໍ່ໃຫຍ່ກໍແບກມາຫາຍາຄູຢູ່ວັດນີ້ແຫຼະ ເພິ່ນເປົ່າເອົາຈັ່ງໄດ້ຟື້ນມາແລ້ວເປັນແບບນີ້. ອໍ ດີແຕ່ຟື້ນເປັນຄົນໄດ້ເນາະ. ແມ່ນ ໄຂ້ແຕ່ກີ້ກະ ນ້ອງກະຄືຍັງນ້ອຍກະ ເພິ່ນເປັນແບບນີ້ມາແຕ່ເກີດບໍ່ ກະບໍ່ຮູ້ໄດ໋ ເອື້ອຍກະໄດ້. ໄດ້ຍິນແຕ່ຜູ້ໃຫຍ່ເພິ່ນເວົ້າໃຫ້ຟັງຫັ້ນແຫຼະວ່າ ເພິ່ນຕາຍຄືນ ເພິ່ນຟື້ນມາແລ້ວເພິ່ນເປັນແນວນີ້ວ່າ. ອໍ ກະຊ່ວງເພິ່ນຕາຍຄືນນະກະໄຂ້ພ້ອມກັນກັບນ້ອງແຫຼະ ເດັກນ້ອຍຢູ່ນຳພໍ່ໃຫຍ່ກະຫຼິ້ນໜອງນ້ຳ. ອໍ ກະໄຂ້ນຳກັນກັບເພິ່ນ ທາງນ້ອງຫັ້ນໄດ້ໄປໂຮງໝໍ ແລ້ວເພິ່ນໄດ້ຍິນພໍ່ໃຫຍ່ເວົ້າວ່າເພິ່ນນີ້ຕາຍຄືນ. ອໍ ກະເພິ່ນຟື້ນມາແລ້ວກະເປັນແນວນັ້ນ. ໂດຍ. ມີແຕ່ບໍ່ຊາເພິ່ນເນາະ. ໂດຍ ໂດຍ. ເຫັນວ່າຈັ່ງປະເພິ່ນຢູ່ຜູ້ດຽວ ກະຢູ່ນຳໝູ່ນີ້ກະເພິ່ນກະບໍ່ມັກຄົນປານໃດໄດ໋. ອໍ ຖ້າເປັນແນວນັ້ນກະ ລາວຢາກບໍ່ມັກເດັກນ້ອຍ. ອໍ ລາວບໍ່ມັກ ລາວບໍ່ມັກສຽງດັງ. ໂດຍ ໂດຍ. ກະຈັ່ງ ລາວບໍ່ຢ້ານເດ້ ລາວຢູ່ຜູ້ດຽວຢູ່ເທິງ. ເອື້ອຍກະຖາມຢູ່ ຢ້ານບໍ່? ບໍ່ ລາວວ່າ ບາງເທື່ອຫຼານຂຶ້ນໄປນີ້ເພິ່ນກະຮ້າຍເດ້. ໂອ້ຍ ສູນີ້ເນາະ ເພິ່ນວ່າ ເຮັດຫົກ ເພິ່ນວ່າ ເຊົາຮັກສອງຮັກສາແລ້ວລະວ່າບໍ່? ເພິ່ນບໍ່ໄດ້ປິ່ນປົວແລ້ວບໍ່? ບໍ່ໄດ້ ອ້າຍກະແບບນີ້ມາເລີຍໄດ໋. ກະດີມາແບບນີ້ເລີຍ. ໂດຍ ກະໄດ້ຊ່ຳນີ້ແຫຼະນ້ອງວ່າເນາະ. ຄົນຕາຍຄືນ. ເອົາ ເພິ່ນກະເວົ້າມ່ວນຫົວແຊວຢູ່ເດ້ເນາະ. ໂອ້ ລາວເວົ້ານີ້ ຄວາມເວົ້າລາວນີ້ ເພິ່ນຢູ່ ໂອ້ຍ ເພິ່ນ ລົມຄັກຢູ່ໃດ໋. ເຫັນໃນຄລິບບໍ່ແຊກໍຫ້ວຍ ຫົວເອະຫົວແອ່ນຢູ່. ໂອ້ຍ ບໍ່ເວົ້າແລ້ວຖືກໃຈເພິ່ນໄດ໋ ແຕ່ເພິ່ນເຫັນໄດ໋. ຄັກຢູ່ ຄັກຢູ່ພີ່ນ້ອງເນາະ. ເພິ່ນກໍມາຖາມຢູ່ເດ້ ລາວຊິມາຢູ່ບໍ່ມື້ນີ້ ເພິ່ນວ່າ ນ້ອງກໍໄດ້ ຊິໄປເຈີຕົວຈິງຄືມື້ນີ້ແຫຼະ. ໂດຍ ທາງອັນນີ້ກໍໄດ້ ລາວກໍລົມຫົວມ່ວນຢູ່ ບາງເລື່ອງລາວກໍຢາກເວົ້າອັນບໍ່ມີມາລະຍາດແດ່ໜ້ອຍໜຶ່ງຫັ້ນນະ. ອໍ ເຮົາກໍບໍ່ຖືສາເພິ່ນດອກເນາະ ກໍແລ້ວ ພວກເຮົາກໍຮູ້ປະຫວັດເພິ່ນແລ້ວເດ້ເນາະ. ໂດຍ ຄືເອື້ອຍນີ້ບາງເທື່ອກໍຂຶ້ນໄປຫາເພິ່ນນີ້ ໂອ້ຍ ຫຼັກໄຫຼນະ ເພິ່ນວ່າ ພາລູກມຶງໄປແມ່ ເພິ່ນກໍວ່າໄດ໋. ກໍບໍ່ຊາເພິ່ນ. ໂດຍ ໂດຍ ເພິ່ນເວົ້າແລ້ວເພິ່ນລືມໄດ໋ ລາງເທື່ອເພິ່ນຮ້າຍໝູ່ຄືກັນແລ້ວເພິ່ນລືມ. ຄັນແນມຊາເພິ່ນນີ້ກໍ ໂອ້ຍ ຢາກຕີກັນຍ້ອນພຸ້ນແຫຼະ. ກໍບໍ່ຊາເພິ່ນ. ໂດຍ ໂດຍ ໄປເນາະ ມີແຕ່ຂຶ້ນພຸ້ນແຫຼະ ໄປຫານ້ອງເພິ່ນກ່ອນເນາະ ເພາະມັນຊິເລິກແລ້ວ ເວລາກໍຍືດຍາວເນາະ. ໂດຍ ແຕ່ວ່າລໍລຸ້ນນຳກັນເນາະ ໂດຍ ວ່າຊິໄດ້ໄປຢູ່ເຮືອນງາມບໍ່ ຫຼືວ່າຈັ່ງໃດ ໂດຍ ກໍລໍລຸ້ນນຳກັນເດີພີ່ນ້ອງເດີເນາະ. ຂອບມຸກຂອບໃຈຫຼາຍໆ ອ້າຍເອີຍ ສະບາຍດີ. ສະບາຍດີເດີເນາະ ມື້ໜ້າຊິມາຫຼິ້ນນຳໃໝ່. ໂດຍ. ສາພີ່ນ້ອງເນາະ ສຳລັບຄລິບນີ້ທາງບ່າວສາລີກໍຊິໄດ້ຂໍຈົບຄລິບຊະກ່ອນພີ່ນ້ອງເນາະ. ຜິດພາດຈັ່ງໃດກໍຂໍໂທດຂໍອະໄພເດີພີ່ນ້ອງເດີເນາະ. ລຳໆຈາກໄປກ່ອນແລ້ວ ຝາກກົດໄລກົດແຊ ກົດຕິດຕາມເນາະ. ມີແຕ່ວ່າລໍລຸ້ນນຳກັນເນາະພີ່ນ້ອງເນາະ ທາງສາວເພິ່ນຊິໄດ້ໄປຢູ່ເຮືອນໃໝ່ ຫຼືວ່າຈັ່ງໃດກໍລໍຕິດຕາມນຳກັນພີ່ນ້ອງເນາະ. ລຳລາພາຈາກໄປກ່ອນແລ້ວ ຢູ່ດີມີແຮງທຸກທ່ານທຸກຄົນພີ່ນ້ອງເນາະ. ສຳບາຍດີ ສຳບາຍດີພີ່ນ້ອງເອີຍ.